ມາຕໍ່ທີ່ຂ່າວ, ທ່ານນາຍົກລັດຖະມົນຕີໄດ້ຕ້ອນຮັບປະທານອົງການກວດສອບແຫ່ງລັດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ພ້ອມຄະນະເຂົ້າຢ້ຽມຄຳນັບ ໃນໂອກາດທີ່ເດີນທາງມາເຄື່ອນໄຫວ ແລະ ຢ້ຽມຢາມລາວ ຕາມຄຳເຊີນຂອງອົງການກວດສອບແຫ່ງລັດ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແຕ່ວັນທີ 24 ເຖິງ 25 ພະຈິກ 2022. ໂອກາດດັ່ງກ່າວນີ້, ທ່ານ ພັນຄຳ ວິພາວັນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ສະແດງຄວາມຕ້ອນຮັບ ແລະ ຊົມເຊີຍຕີລາຄາສູງຕໍ່ທ່ານ ໂຫງ່ ວັນຕວນ ປະທານອົງການກວດສອບແຫ່ງລັດ ສາທາລະນະລັດສັງຄົມນິຍົມຫວຽດນາມ ພ້ອມຄະນະ ທີ່ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນຄັ້ງນີ້. ອັນໄດ້ເປັນການປະກອບສ່ວນເສີມສ້າງການພົວພັນຮ່ວມມື ແລະ ຊ່ອຍເຫຼືອເຊິ່ງກັນແລະກັນ ລະຫວ່າງລາວ ແລະ ຫວຽດນາມ ເວົ້າລວມ, ເວົ້າສະເພາະກໍຄືສອງອົງການກວດສອບລາວ-ຫວຽດນາມ ທີ່ມີມາແຕ່ດົນແລ້ວນັ້ນ ໃຫ້ນັບມື້ເພີ່ມພູນຄູນສ້າງຍິ່ງໆຂຶ້ນ, ພ້ອມທັງຕີລາຄາສູງຕໍ່ໝາກຜົນຂອງການພົບປະລະຫວ່າງສອງອົງການກວດສອບລາວ-ຫວຽດນາມ ທີ່ໄດ້ທົບທວນຄືນຂອບການຮ່ວມມື ກໍຄືແຜນການຮ່ວມມືໃນຕໍ່ໜ້າ ລະຫວ່າງສອງອົງການກວດສອບ. ພ້ອມນີ້, ທ່ານນາຍົກລັດຖະມົນຕີກໍໄດ້ອວຍພອນໃຫ້ຄະນະຜູ້ແທນ ຈົ່ງປະສົບຜົນສຳເລັດໃນການຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນຄັ້ງນີ້. ສ່ວນທ່ານ ໂຫງ່ ວັນຕວນ ກໍໄດ້ສະແດງຄວາມຂອບໃຈຕໍ່ທ່ານນາຍົກລັດຖະມົນຕີ ທີ່ໄດ້ໃຫ້ການຕ້ອນຮັບຢ່າງອົບອຸ່ນ. ພ້ອມນີ້ຍັງໄດ້ແຈ້ງຈຸດປະສົງໃນການມາເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ລາວ ໃຫ້ທ່ານນາຍົກລັດຖະມົນຕີໄດ້ຮັບຊາບ, ໂດຍສະເພາະຜົນການພົບປະສອງຝ່າຍຂອງສອງອົງການກວດສອບແຫ່ງລັດ ລາວ ແລະ ຫວຽດນາມ.